ຂ້າພະເຈົ້ານີ້ໄປເວົ້າເອງ ບອກຄູນະ ໃຫ້ຕຸເຈົ້າ ອັນນ່າ ເມືອຊະ ເມືອເບິດ ເມືອ ຂ້ອຍເຮັດຈັດການຜູ້ດຽວ ຂ້ອຍຊິຈອດຜູ້ດຽວດອກ. ນາຍຊ່າງຖາມວ່າ ນາຍເຮັດໄດ້ຫວາ? ຂ້ອຍກໍວ່າ ໄດ້ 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 ນາຍຊ່າງກໍຟ້າວແດ່ນະ ເຂົາເຈົ້າມີຈັງຫວະ ເຂົາເຈົ້າຟ້າວແດ່ນະ. ບາດນີ້ ຫຼັງຈາກນັ້ນລົງໄປແລ້ວ ລົງໄປແລ້ວ ເຮືອບິນນະ ມັນມີຄັນໄດເດ້. ເຂົາເຈົ້າຖາມວ່າເຮັດຈັ່ງໃດຄັນໄດ ຄັນໄດເອົາຂຶ້ນ ເອົາຂຶ້ນ ຂຶ້ນເຂົ້າໃນຫັ້ນ ແລ້ວລັອກປະຕູພ້ອມນະ. ບາດນີ້ເຂົາເຕະຈັກເຮືອບິນ ມັນແຮງກໍລົມນະ ເຈົ້າ ເຕະຈັກແລ້ວມັນງັບກຶ້ມ ເຕະແລ້ວມັນເປັນໄຟຂຽວຂຶ້ນ ມັນມີເຊຟຕີ້ຫັ້ນນະ ມັນໄປໄດ້. ກໍຂ້າພະເຈົ້າກໍເຕະຈັກແລ້ວຮ້ອງຫໍຄອຍແລ້ວ ຮ້ອງຫໍຄອຍວ່າ ນຳເບີເຮືອບິນເຂົາຍັງຈື່ໄດ້ຢູ່ 925. ຮ້ອງວ່າຈັ່ງໃດ? ສະບາຍດີບັນດາທ່ານ, ຂໍຂັດຈັງຫວະເກີ່ນໆໄວ້ໜ້ອຍໜຶ່ງວ່າ ໃນເວລາທີ່ທ່ານວັນລັງຊິເອົາເຮືອບິນຂຶ້ນຫັ້ນ ທ່ານເອົາຂຶ້ນໄດ້ແນວໃດ? ທັງໆທີ່ມີທີມງານ ແລະ ກໍມີພະນັກງານຫຼາຍໆຄົນ. ປົກກະຕິແລ້ວເຂົາຈະບໍ່ອະນຸຍາດໃຫ້ນັກບິນເອົາເຮືອບິນຂຶ້ນໂດຍລຳພັງ, ແລ້ວທ່ານວັນລັງເຮັດແນວໃດ? ໃຫ້ທ່ານໄປຕິດຕາມເບິ່ງຕອນນີ້. ເອົາເງິນໄປຫັ້ນນະ ພວກເບີກເງິນ ອັນກອງທັບບົກຫັ້ນນະ ເຂົາເຈົ້າເພິ່ນເອົາເງິນໃຫ້ 10,000 ໄປກິນເຂົ້າເດີ. ທຳມະດາມັນຕ້ອງໄດ້ກິນເຂົ້າ ຄັນກິນເຂົ້າແລ້ວ ຂ້າພະເຈົ້າກໍບໍ່ໄປ ແຕ່ວ່າໃຫ້ the rest of the crew ແບ່ງເຂົາເຈົ້າໄປ ເຂົ້າໄປໃນເມືອງ ໄປກິນເຂົ້າຫັ້ນນະ ກໍຕາມທຳມະດາ ເອົາເງິນຊຸມນັ້ນໄປກິນ ໄປກິນຮຽບຮ້ອຍແລ້ວ ກັບມາ ບັດນີ້ເຂົາເຈົ້າກັບມາ ຮອດໂມງຊິຂຶ້ນເດ້ ໂມງໜຶ່ງຕ້ອງໄດ້ມາເດ້. ມື້ນັ້ນຈັງຫວະພໍດີ ຂ້າພະເຈົ້າຊິມີບິນມິດຊັນຢູ່ສອງມິດຊັນ ມິດຊັນໜຶ່ງໄປສະຫວັນນະເຂດຕອນເຊົ້າ ຮຽບຮ້ອຍໄປແລ້ວ ກັບມາແລ້ວຫັ້ນ ມາລົງ ມາລົງລະ ຂ້າພະເຈົ້າຈຶ່ງໄດ້ໄປລ່ອງແຈ້ງ ໄປລ່ອງແຈ້ງນີ້ເດ້. ເຈົ້າ. ໄປພິກອັບເອົາຄະນະ ອັນນ່າ ແກ້ໄຂປະສົມເນຍ ອັນນ່າ ພໍຢູ່ລ່ອງແຈ້ງກໍມີການລຸກຮືຂຶ້ນ. ອັນນີ້ເວົ້າເລື່ອງຢູ່ສະຫວັນນະເຂດ ເພື່ອວ່າວາງແຜນຢາກໃຫ້ມີການດີເລໄຟລຫັ້ນນະ. ຂ້າພະເຈົ້າກ່ອນຊິຂຶ້ນເຮືອບິນໄປຍ່າງເລາະກ່ອນເດ້ ເຂົາຮ້ອງວ່າ ພຣີໄຟລ ໄປກວດເບິ່ງ ແລ້ວຂ້າພະເຈົ້າຍ່າງກາຍໄປຈັກນຳເບີໜຶ່ງຢູ່ຂ້າງຊ້າຍ ມັນລະມີນ້ຳມັນຍ້ອຍລົງມາໜ້ອຍໜຶ່ງ. ຂ້າພະເຈົ້າເລີຍວ່າ ເວົ້າກັບນາຍຊ່າງຂອງເຮືອບິນນັ້ນລະ ບິນໄປບໍ່ໄດ້ແລ້ວເຮືອບິນນີ້ ມັນມີຮົ່ວຊີ້ລະ ໄຂອັນນ່າ ຄາເວີມັນອອກເບິ່ງດູ ແລ້ວກວດເບິ່ງດູ ເພາະວ່າຄວາມປອດໄພ ເຮົາຊິກັບຄືນເມືອຫັ້ນນະ. ກໍນາຍຊ່າງກໍບອກວ່າ ໂອເຄ ຄັນວ່າປອດໄພແລ້ວກໍ ຄັນວ່າ ຄັນຫົວໜ້າສັ່ງແລ້ວກໍຕ້ອງໄດ້ເຮັດ. ກໍເລີຍພາກັນ ເຂົາເຈົ້າກັນ ນາຍຊ່າງພາກັນໄຂ ໄຂມັນກິນເວລາເດ້. ເວລານີ້ເປັນສິ່ງທີ່ສຳຄັນຂອງຂ້າພະເຈົ້າໃນມື້ນັ້ນ. ຂ້າພະເຈົ້າຊິມາ ກະວ່າແຕ່ສະຫວັນນະເຂດມາຫາວຽງຈັນນັ້ນ ຍົນຊະນິດທີ່ຂ້າພະເຈົ້າບິນນີ້ ໃຊ້ເວລາ 1 ຊົ່ວໂມງກັບ 15 ນາທີ. ແຕ່ຂ້າພະເຈົ້າຄິດວ່າ ຢາກມາຮອດວຽງຈັນ ໃຫ້ມັນຮອດ 6 ໂມງ ຫຼື ກ່ອນ 5 ໂມງ ຕ້ອງໃຊ້ເວລາ ໃຫ້ເວລາຊ້າ. ເຂົາເຈົ້າກໍໃສ່ ມາກວດ ກວດ ກໍມັນກໍບໍ່ມີຫຍັງເນາະ ກວດແລ້ວເຂົາເຈົ້າກໍລ້າງນີ້ຮຽບຮ້ອຍແລ້ວ ເຂົາເຈົ້າກໍວ່າ ໂອເຄ ຄືຊິຮຽບຮ້ອຍແລ້ວ ຮຽບຮ້ອຍແລ້ວກໍເອົາຄາເວີອີ່ຫຍັງເຂົ້າ ປົກກະຕິແລ້ວກໍຈະຄ່ອຍໄປຊ້າໆນະ. ໃຊ້ກິນເວລາ ກໍໃຊ້ກິນ ຮອດໂມງມາແລ້ວບັດນີ້ ຮອດ 4 ໂມງແລ້ວບັດນີ້ 4 ໂມງແລງ ແລ້ວບັດນີ້ ຢູ່ໃນສະຫວັນນະເຂດ ຍັງບໍ່ທັນໄດ້ເທກອອຟ ຍັງບໍ່ທັນໄດ້ຂຶ້ນເດ້. ກໍມີຄົນຂໍມານຳປະມານຢູ່ 30 ກວ່າຄົນນີ້ລະ. ກໍມາກໍໄດ້ ກໍແຕ່ກໍແມ່ນຜ່ານບັນຊີເລື່ອງລະບຽບການ ອັນນ່າ ຂຶ້ນເຮືອບິນຕາມປົກກະຕິຫັ້ນລະ ກໍຂຶ້ນ ເອົາຂຶ້ນມາ ຄັນມາລະ 4 ໂມງ 4 ໂມງປາຍ 4 ໂມງຈາກສະຫວັນນະເຂດ ມາຮອດວຽງຈັນຊົ່ວໂມງ 15 ມັນຕ້ອງແມ່ນ 5 ໂມງ 15 ແມ່ນບໍ່? ແມ່ນລະ. ມັນ 5 ໂມງ 15 ຕອນນັ້ນມັນຢາກມືດແລ້ວໄດ໋ ເດີ່ນວຽງຈັນນະ. ຢາກສະມຸງສະມາງຫັ້ນນະ. ກໍມາ ຄັນມາແລ້ວກໍບໍ່ແມ່ນວ່າ ເດືອນຈູນນີ້ ອາກາດ ດິນຟ້າອາກາດນີ້ມັນບໍ່ໄດ້ເຄລຍເດ້ ມັນມີກ້ອນຂີ້ເຝື້ອ ມີຫຍັງໃຫຍ່ຫຼາຍ ກໍຂຶ້ນບິນມາ. ຄັນມາແລ້ວກໍມາລົງແຫຼະ ຄັນມາລົງແລ້ວ ຂ້າພະເຈົ້າຕັ້ງວາງແຜນເອງ. ເຄື່ອງບິນທີ່ຂ້າພະເຈົ້ານະ ເຄື່ອງບິນນີ້ຢູ່ໃນສະໜາມບິນ ສະໜາມບິນປັດຈຸບັນນີ້ລະ ຂອງທະຫານປັດຈຸບັນນີ້. ດຽວໜ້ອຍໜຶ່ງ ແຜນໃນຫົວມັນເກີດຂຶ້ນໃນເວລານັ້ນເລີຍບໍ? ບໍ່ ຫຼັງຈາກມາ ຫຼາຍມື້ແລ້ວ ແຜນມັນມີແຜນ A ແຜນ B ແມ່ນແຜນ C ພຸ້ນໃດ໋. ບໍ່ແມ່ນແຜນດຽວນັ້ນເດ້ ບໍ່ ຄືມັນມີຢູ່ໃນຫົວລະ. ພໍດີມາລົງບາດນີ້ ຄັນມາລົງເຮືອບິນນີ້ກໍມັນມີນະ ມັນກວ້າງໄດ້ເດີ່ນ ມັນເປັນສະເປສຂອງໃຜຂອງມັນເດ້. ຈອດຜິດບ່ອນກໍບໍ່ໄດ້ອີກ ເພາະມັນຂວາງເດ້ ເລື່ອງທຣາຟິກ ເລື່ອງແທັກຊີ ເລື່ອງຫຍັງໄປນີ້ ມັນໃຫ້ມັນມີຊ່ອງວ່າງເປີດກັນ ມັນຄວາມປອດໄພນະ. ເຈົ້າ ຂ້າພະເຈົ້າທຳທ່າຜິດ ທຳທ່າເຂົ້າໃຈ ມາຈອດຜິດ ຈອດຜິດ ມາຈອດຕັນເຮືອບິນພະທີ່ນັ່ງ. ພະທີ່ນັ່ງເຈົ້າຊີຂີ່ນະ 685 ອັນ 685 ນີ້ເຂົາຈະຈອດພິເສດເດ້ ບໍ່ໄດ້ຈອດມາໂລມາເລ. ເຂົາຈະຕັ້ງໃຈ ແລ້ວມາຈອດຕັນໜ້າເຮືອບິນພະທີ່ນັ່ງຫັ້ນລະ ພວກທີ່ວ່າຍາມ ພວກຄະນະຂອງເຂົາເຈົ້າຫັ້ນລະ. ພວກອັນນະ ຮ້ອງວ່າຄະນະປະເທດລາວຫັ້ນນະ. ເຈົ້າ ຄ່ຳລະເດ້ ເຂົາອອກມາຍາມເຕັມເບິດລະ ອອກມາລະ ມາ ຂ້ອຍມອດຈັກລະ ມັນມາຮ້ອງໃສ່ວ່າ ຈອດນີ້ບໍ່ໄດ້. ເຂົ້າໃຈ ຂ້ອຍວ່າ ຈອດບໍ່ໄດ້ກໍຕາມ ຂ້ອຍນັ່ງຢູ່ໃນຄອກປິດຢູ່ເດ້ ຈອດບໍ່ໄດ້ກໍຕາມ ແຕ່ຂ້ອຍຂໍປ່ອຍໃຫ້ຄົນລົງນີ້ສາກ່ອນ ເພາະເດີ່ນເຮືອບິນມັນກວ້າງເດ້ ລົງຢູ່ຫັ້ນມັນໃກ້ກັບພາກຄິງລອດເດ້ ມັນສະບາຍຫັ້ນນະ. ປ່ອຍໃຫ້ຄົນລົງລະ ມັນຊິສະບາຍຫັ້ນນະ ແລ້ວຂ້ອຍຊິຍ້າຍເອງຫັ້ນນະ ຂ້ອຍຊິຍ້າຍໄປດອກ. ເຂົາບໍ່ເຂົ້າໃຈ ຂ້ອຍຕົວະເຂົາຫັ້ນນະ ເຂົາບໍ່ເຂົ້າໃຈ ເຂົ້າໃຈຊື່ ເຂົ້າໃຈບໍ່? ມັນກໍຢືນເຝົ້າຢູ່ຫັ້ນແຫຼ້ວ ຄົນລົງເບິດແລ້ວບາດນີ້ ຄົນລົງເບິດແລ້ວ ນາຍຊ່າງມີຫຍັງກໍລົງເບິດແລ້ວບາດນີ້ ຂ້າພະເຈົ້ານີ້ໄປເວົ້າເອງ ບອກຄຣູນະ ໃຫ້ທຸເຈົ້າ ອັນນ່າ ເມືອຊະ ເມືອເບິດ ເມືອ ຂ້ອຍເຮັດຈັດການຜູ້ດຽວ ຂ້ອຍຊິຈອດຜູ້ດຽວດອກ. ນາຍຊ່າງຖາມວ່າ ນາຍເຮັດໄດ້ຫວາ? ຂ້ອຍກໍວ່າ ໄດ້ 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 ນາຍຊ່າງກໍຟ້າວແດ່ນະ ເຂົາເຈົ້າມີຈັງຫວະ ເຂົາເຈົ້າຟ້າວແດ່ນະ. ບາດນີ້ ຫຼັງຈາກນັ້ນລົງໄປແລ້ວ ລົງໄປແລ້ວ ເຮືອບິນນະ ມັນມີຄັນໄດເດ້ ເຂົາເຈົ້າຖາມວ່າເຮັດຈັ່ງໃດຄັນໄດ ຄັນໄດເອົາຂຶ້ນ ເອົາຂຶ້ນ ຂຶ້ນເຂົ້າໃນຫັ້ນ ແລ້ວລັອກປະຕູພ້ອມນະ. ບາດນີ້ເຂົາຕິດຈັກເຮືອບິນ ມັນແຮງກໍລົມນະ ເຈົ້າ ຕິດຈັກແລ້ວມັນງັບກຶ້ມ ຕິດແລ້ວມັນເປັນໄຟຂຽວຂຶ້ນ ມັນມີເຊຟຕີ້ຫັ້ນນະ ມັນໄປໄດ້ກໍ ຂ້າພະເຈົ້າກໍຕິດຈັກແລ້ວຮ້ອງຫໍຄອຍແລ້ວ. ຮ້ອງຫໍຄອຍວ່າ ນຳເບີເຮືອບິນເຂົາຍັງຈື່ໄດ້ຢູ່ 925. ຮ້ອງວ່າຈັ່ງໃດ? ຂໍເວົ້າເປັນພາສາອັງກິດນະ. ເຮືອບິນ 925 ຂໍແທັກຊີ ແລ້ວກໍຂໍເດີນຂຶ້ນ ອະນຸຍາດເດີນຂຶ້ນ. ເຂົາເຈົ້າກໍກວດໄດ້ເບິ່ງໃນຟລາຍແພລນນັ້ນນະ. ພວກຫໍຄອຍເຂົາບໍ່ຮູ້ຈັກດອກວ່າເຮົາຊິໄປໄດ້ຫຼືບໍ່ໄດ້ ເຂົາກໍບອກວ່າ ມັນມີຟລາຍແພລນນະ ເຂົາກໍອະນຸຍາດໃຫ້ຂຶ້ນໂລດເດ້ ເຂົາກໍອະນຸຍາດ ເພາະທຣາຟິກບໍ່ມີຫຼາຍເດ້ຕອນນັ້ນນະ ເດີ່ນວຽງຈັນບໍ່ມີຫຼາຍແລ້ວ ມັນວຸ່ນວາຍເດ້. ກໍບິນຂຶ້ນເລີຍແມ່ນບໍ່ ເວລານັ້ນ? ມັນຈະບໍ່ລໍ ພໍມາຮອດແລ້ວຊິໄປຢ້ານຫຍັງ? ເລັ່ງແທັກຊີອອກຈາກພາກຄິງແລ້ວກໍເລັ່ງຕັ້ງແຕ່ອັນພາກຄິງລອດໄວ້ ມາໄວໆ. ບັດນີ້ມີຜູ້ໜຶ່ງອີກ ທະຫານ ໄປຢືນລັດຢູ່ບົນສະເປສທີ່ວ່າຂ້ອຍຊິເອົາເຮືອບິນໄປຈອດຫັ້ນນະ. ບັດເຮືອບິນຂ້ອຍກາຍໄປແລ້ວ ເຂົາກໍເລີຍຊິກໂນຖິ້ມມືໃສ່ວ່າ ເບຣກ ເບຣກ ແລ້ວເຂົ້າຕົວນີ້ ຂ້ອຍກາຍເລີຍ. ຂ້ອຍກາຍເລີຍ ແລ້ວກໍຫໍຄອຍກໍບອກວ່າ ຫໍຄອຍບໍ່ເຂົ້າໃຈຫຍັງເດ້ ເຂົາກໍບອກວ່າ you clear for take off, you clear for take off. ຂ້ອຍກໍໄປເລີຍແຫຼະ ສະບາຍແຫຼະ. ຂ້ອຍກໍເລັ່ງຂຶ້ນເລີຍ ເລັ່ງຂຶ້ນໃສ່ power 100% ແລ້ວແຫຼະ ຂຶ້ນ. ເລັ່ງຂຶ້ນແລ້ວໄປຂ້າມຈຸດໃດ? ເລັ່ງຂຶ້ນແລ້ວກໍຍັງຢ້ານຢູ່ເດ້. ເລັ່ງຂຶ້ນແລ້ວ ທຳມະດາແລ້ວ ເຮືອບິນຂຶ້ນແລ້ວກໍຕ້ອງໄດ້ດຶງຂຶ້ນ ຄ່ອຍດຶງຂຶ້ນ. ຂ້ອຍ ໃນກໍລະນີນີ້ຂ້ອຍບໍ່ຂຶ້ນເດີ້ ຂ້ອຍຈີ້ ບັງຄັບຫົວເຮືອບິນນັ້ນ ໃຫ້ຈີ້ໃສ່ full power ໃຫ້ speed ຫຼາຍຂຶ້ນ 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 ຫຼາຍຂຶ້ນ. ຢ້ານເຂົາຍິງແດ່ຢູ່ລຸ່ມຫັ້ນກໍ ພໍດີບ້ານເຮົາຢູ່ຂ້າງຊ້າຍເດີ່ນເຮືອບິນ ສະໜາມບິນວັດໄຕ ສະໜາມບິນເດີ່ນຊຸມື້ນີ້ແຫຼະ. ສະໜາມບິນອັນນັ້ນ ເຂົາຮ້ອງວ່າສະໜາມບິນ 13 31 ອັນນັ້ນເບີມັນ. ຂຶ້ນແລ້ວເປັນຈັ່ງໃດ? ຂຶ້ນໄປແລ້ວ ງວກຊ້າຍງວກຂວາ ມັນມືດຫຼາຍເຕີບແລ້ວ. ງວກເກີດແຕ່ດອນຊຽງຊູ້ນີ້ນະ ມັນເປັນດອນບັກໃຫຍ່ເດ້. ມັນຈະໄປໂຄ້ງຢູ່ຫັ້ນເນາະ ຈະໄປໂຄ້ງຢູ່ຕອນດອນຊຽງຊູ້ຫັ້ນແມ່ນບໍ່? ແລ້ວກໍຫັກປີກ ລຽບຕັດເຂົ້າໄປ ເຂົ້າດອນຊຽງຊູ້ ເຂົ້າຊຽງຊູ້ແລ້ວກໍຍັງເສຍດາຍຢູ່ເດ້ ຍັງເສຍດາຍ ບໍ່ຢາກໜີນະ ຈະກ່ຽວຂຶ້ນມາ ກັບຄືນມາ ຍັງລັງເລຢູ່. ກັບມາຮອດເຄື່ອງສີຊຽງໃໝ່ແລ້ວ ໄທມັນຮູ້ຈັກ ພວກເຣດາໄທຫັ້ນນະ. ມັນຮ້ອງ ເຂົາເຈົ້າຮ້ອງມາບອກວ່າ ອັນເຮືອບິນຊິຂຶ້ນ ອັນນ່າ ຢູ່ຈາກວຽງຈັນມາຫັ້ນນະ ເຈົ້າຢູ່ໃນຕຳແໜ່ງນັ້ນຕຳແໜ່ງນັ້ນ ເຈົ້າຕ້ອງໄດ້ບອກ. ເຈົ້າແມ່ນໃຜ? You have to identify yourself ຫັ້ນນະ. ເຂົາເຈົ້າຕິດຕໍ່ມາ ບອກເດ້ ກົດເຂົ້າມາເດ້ ກໍບອກວ່າ ອັນນີ້ແມ່ນເຮືອບິນຂອງກອງທັບອາກາດລາວ. ຂ້ອຍ defect ແລ້ວກໍບອກເຂົາຊັ້ນແຫຼະ. ບອກຊັ້ນແຫຼະ ຕ້ອງໄດ້ບອກເດ້. ວ່າຈັ່ງໃດ? ບອກວ່າຈັ່ງໃດເກາະ? I'm defecting, I'm requesting for political asylum. ຕ້ອງໄດ້ເວົ້າ ໄດ້ເວົ້າໃດ. ເຈົ້າ. ຕ້ອງໄດ້ບອກເຂົາ ເຂົາບອກວ່າ ໂອ້ ຂໍລີ້ໄພການເມືອງ ມັນເລື່ອງໃຫຍ່ແລ້ວບໍ່ໄດ້ ມັນບອກວ່າ no, you cannot ມັນບອກວ່າ you cannot continue your flight to ອຸດອນນະ ມັນບອກວ່າ take 5 minutes ນະ give take 5 minutes, in the meantime ມັນບອກໃຫ້ເຮົາໄປພຸ້ນ ໄປໂຮນຢູ່ປາກຊັນພຸ້ນນະ. ອໍ. ຂ້ອຍກໍເລີຍບອກວ່າ ກົດ international ຂ້ອຍຂໍ request emergency landing ເພາະວ່າ I have low ລົງສຸກເສີນ low fuel ນະ low gas ນະ. ມັນກໍບໍ່ໄດ້ເວົ້າຫຍັງຍາກ ມັນ ອັນນີ້ແມ່ນແທ້ຫວາ? ອັນນີ້ແມ່ນແທ້ຫວາ? ນ້ຳມັນ ເຮົາບອກເຂົາວ່ານ້ຳມັນຊິເບິດນີ້ນະ ຂໍລົງສຸກເສີນນີ້ ແລ້ວແຕ່ຕົວຈິງນ້ຳມັນມີຢູ່. ມີຢູ່ ມີຢູ່ ບິນໄດ້ຫຼາຍປະມານ 2 ຊົ່ວໂມງປານນັ້ນລະ ແຕ່ວ່າຕ້ອງເວົ້າຊັ້ນ. ອັນນັ້ນເທັກນິກຂອງນັກບິນເນາະ. ເອີ ແມ່ນລະ ແລ້ວເຂົາກໍບອກວ່າ ຕົງມາເລີຍ ເຂົາກໍເວົ້າຫັ້ນນະ. ຫຼັງຈາກບິນລົງອຸດອນແລ້ວເປັນຈັ່ງໃດບາດນັ້ນ? ເວລາໄປລົງອຸດອນແລ້ວ ເຂົາກໍຕ້ອງເຮັດ ກໍມີໂປຣໂຕໂຄນຂອງເຂົາແຫຼະ. ເຈົ້າ ເຂົາຖືວ່າຕອນນັ້ນແມ່ນເຮືອບິນສອງຊາດເດ້ ຊາດລາວເຂົາຖືວ່າເປັນຄອມມິວນິດເດ້ຕອນນັ້ນນະ. ເຈົ້າ. ມັນເປັນສັດຕູຂອງເຂົາເດ້. ຊ່ວງນັ້ນ ບໍ່ໄດ້ເຂົ້າກັນຄືຊຸມື້ນີ້ເດ້. ບໍ່ແມ່ນເດ້. ເຂົ້າໃຈ ເຈົ້າ ໃນເວລານັ້ນ ເຂົາເຄັ່ງຄັດຄືອັນນີ້. ລົງໄປຮອດ ລົງໄປປັບ ມັນບອກວ່າ ຄືເດີ່ນອຸດອນນັ້ນ ຂ້ອຍໄປເກືອບທຸກອາທິດນະ. ໄປຂົນເຄື່ອງຂົນຫຍັງມານະ. ອັນນັ້ນແມ່ນເລື່ອງຂອງທະຫານດອກ ແອັກທິວິຕີຂອງທະຫານ. ເຈົ້າ. ເຫັນບໍ່ ລະບອບຕັ້ງແຕ່ກີ້ມັນຈະ ເດີ່ນອຸດອນນະ ຄັນຊິເວົ້ານັ້ນ ແມ່ນເດີ່ນໜຶ່ງຂອງລາວເດ້ ທີ່ໄທອະນຸຍາດໃຫ້ໃຊ້ນັ້ນນະ. ເຫັນບໍ່ ກັບອາເມລິກາ. ເຈົ້າ. ເວລານັ້ນເຈົ້າໜ້າທີ່ໄທເຂົາເຈົ້າມາຖາມຈັ່ງໃດ ຫຼັງຈາກລົງໄປລະ? ເວລາໄປແລ້ວ ເຂົາບອກວ່າໃຫ້ລົງ ເຂົາກໍລົງ ລົງແລ້ວເຂົາເອົາລົດມາຕັນໜ້າໄວ້ໂລດເດ້. ລົດເຂົາຮ້ອງວ່າ follow me ແທນທີ່ຊິ ກະມີແຕ່ຕັ້ງໃຈວ່າຊິໄປຈອດຢູ່ໃນຂອງອັນນ່າ ເດີ່ນຂອງລາວພຸ້ນ ຊຶ່ງມີອາເມລິກາເປັນຜູ້ຄວບຄຸມຢູ່ຫັ້ນນະ. ເຈົ້າ. ເຂົາຮູ້ຢູ່ ອາເມລິກາເຂົາຟັງວິທະຍຸຂ້ອຍເວົ້າຢູ່. ເຂົາຊິຖ່າຍລັບເອົາ ແຕ່ວ່າເຂົາເຈົ້າລັບບໍ່ໄດ້ ລົງມາໄທມາລັດແລ້ວນະ. ເຂົາເຈົ້າກໍສິກໂນໃຫ້ເຂົາໄປຈອດຢູ່ໜ້າຫໍຄອຍ ຂອງຖານບິນອຸດອນ ສະໜາມບິນອຸດອນຊຸມື້ນີ້ລະ. ແຕ່ວ່າດຽວນີ້ເຂົາເຈົ້າຂະຫຍາຍໃຫຍ່ແລ້ວດຽວນີ້ນະ. ເຈົ້າ. ລົງໄປແລ້ວມັນທະຫານ ພວກສະໜາມທະຫານອາກາດໄທຫັ້ນເຕັມເປັນລົດພຸ້ນແລ້ວ. ລົງມາ ແລ້ວກໍຫົວໜ້າຂອງກອງບິນນະ ຍຸດທະການອຸດອນນັ້ນ ມາຖາມເດ້ ເພິ່ນຖາມວ່າ ຄຸນມາກີ່ຄົນ ເພິ່ນຖາມວ່າ. ຜົມມາຄົນດຽວ. ມັນມາໄດ້ຈັ່ງໃດຄົນດຽວ? ເພິ່ນເຄີຍບິນຄືກັນເດ້ ເຮືອບິນນະ. ເຈົ້າ. ເພິ່ນເຄີຍບິນຄືກັນ. ທຳມະດາມີຫຼາຍກວ່ານີ້. ເອົາ ຂຶ້ນໄປເບິ່ງ ກໍບອກວ່າຊັ້ນລະ ຊື່ນະ ຈື່ຊື່ເພິ່ນໄດ້ຢູ່ເດ້. ເຂົາຮ້ອງເພິ່ນໄດ້ພັນເອກນະ ຕອນນັ້ນ ພັນເອກກຽງໄກຊື່ເພິ່ນ. ເຈົ້າ. ແລ້ວເພິ່ນກໍຂຶ້ນໄປກວດກັບທະຫານນະ ຄົນຂຶ້ນໄປກວດ ໄປກວດແລ້ວຊອກເພິ່ນ ເພິ່ນວ່າມີຄົນມາອີກ ເຮົາເຊື່ອງກັນໄວ້ນະ. ເພິ່ນກວດເບິດແລ້ວ ກັບລົງມາ ມັນມາຄົນດຽວນີ້ ຈິງໆ ນີ້ຫວ່າ ວ່າຊັ້ນເພິ່ນວ່າ. ກໍເລີຍສາມາດໂຈລະກຳເຮືອບິນຈາກຝັ່ງລາວໄປລົງອຸດອນໄດ້ສຳເລັດ ຫຼັງຈາກວາງແຜນມາຫຼາຍເດືອນຊັ້ນເນາະ. ນັ້ນລະ ອັນນັ້ນເປັນຜູ້ທະຫານອາກາດລາວທຳອິດ ລະບອບເກົ່ານະ ທີ່ຢືມເຄື່ອງບິນເພິ່ນມາເດີ. ອັນນີ້ກໍ ເອົາ ຖືວ່າເຮົານີ້ໃຊ້ຄຳວ່າຢືມເນາະ ແຕ່ວ່າຢືມບໍ່ສົ່ງຕິ. ອ້າວ ຄັນໂຈນເອົາມາແລ້ວກໍຂາຍຊັ້ນຕົວະ ຂ້ອຍບໍ່ໄດ້ຂາຍໃດ໋. ເພິ່ນກໍມາປະໄວ້ ເພິ່ນກໍມາປະໄວ້ຢູ່ນະ ຢູ່ໃນຮັງກາ ຢູ່ໃນກອງທັບອາກາດໄທຫັ້ນ ຫຼາຍເດືອນເຕີບ. ສຸດທ້າຍມາ ລັດຖະບານລາວຫັ້ນໃຊ້ນະໂຍບາຍຍຶດເຮືອບິນໄທຄືນໃດ໋ ວ່າຄັນບໍ່ເອົາສົ່ງເຮືອບິນຄັນນີ້ຄືນຫັ້ນນະ ລຳນີ້ຄືນ ເອີ ຍຶດກັນນະ ຍຶດກັນນະ ໄທແອເວໃດ໋. ອໍ ເອີ ໄທແອເວ ໄທເຂົາເຈົ້າກໍວ່າ ເອີ ຢາກໄດ້ກໍສົ່ງຄົນໄປເອົາ ເຂົາເຈົ້າວ່າ ໄປແປງເອົາ ເພິ່ນກໍສົ່ງຄົນມາເອົາ ແລ້ວກໍປ່ອຍ. ອັນນັ້ນແມ່ນການເມືອງເຂົາເຈົ້າດອກ ຂ້ອຍກໍບໍ່ຮູ້ຈັກ. ໄລຍະຫຼັງໆມາພີ້ແມ່ນພວກ